ສະຫວັດດີ ສະບາຍດີເນາະ ສະຫວັດດີພີ່ໆທຸກຄົນເດີຄັບເດີ. ຕອນນີ້ກໍຄືບ່າວບາງຊິໄດ້ເອົາງົວເຂົ້າຄອກເນາະ ໄລ່ງົວເຂົ້າຄອກກ່ອນພີ່ໆທຸກຄົນເນາະ. ງົວກໍບໍ່ຫຼາຍດອກ ປະມານ 10 ໂຕ. ມີພີ່ໆເພິ່ນຖາມມາຢູ່ ບ່າວບາງກໍຊິມາຕອບໃຫ້ເລີຍເນາະ ກໍຄືເປັນຈັ່ງຊີ້ເນາະ ລ້ຽງງົວນີ້ແຫຼະ ບໍ່ແມ່ນລ້ຽງໄວ້ຂາຍ. ໂອ້ ງົວໂຕນັ້ນແລ່ນ ບໍ່ຢາກເຂົ້າຄອກ. ເຮີ້ຍ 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 ຄອກ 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 ເຮີ້ຍ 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 ແນະ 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 ເຮີ້ຍ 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 ເຮີ້ຍ. ກໍຄືລ້ຽງໄວ້ ແລ້ວກະແບບຍາມຈຳເປັນນະທຸກຄົນ ກໍຄືແບບວ່າບ່າວບາງນີ້ບໍ່ມີເງິນແລ້ວ ບ່າວບາງອາດຈະຂາຍອອກເນາະ ແບບຊີ້ນະ. ກະເບິ່ງຕາມຄວາມເປັນຈິງນັ້ນແຫຼະທຸກຄົນ ບາງທີເຮົາມີທຸລະມີຫຍັງ ເງິນບໍ່ທ່ວງບໍ່ທັນ ກະອາໄສງົວຄວາຍນີ້ແຫຼະ ອາໄສງົວເນາະ ມີແຕ່ງົວ ຂາຍອອກທຸກຄົນ. ອັນນີ້ກະ ຄັນຊິວ່າຫຼາຍບໍ່ ກະບໍ່ຫຼາຍເນາະ ຜູ້ທີ່ມີເປັນ 40-50 ເປັນ 100 ກະມີເຍອະກວ່າບ່າວບາງ ກະມີຫຼາຍທຸກຄົນ. ອັນນີ້ບໍ່ໄດ້ເຄິ່ງຂອງເຂົາຊ້ຳ ອັນນີ້ຮະ ອັນນີ້ແມ່ນນ້ອຍນິດເລີຍນະທຸກຄົນ ສີ່ຫ້າຫົກຕົວເນາະ. ມາເດີ ເພິ່ນເລີຍຈະເປັນລູກໃພ້ເນາະ ເພິ່ນເລີຍຈະເປັນຜູ້ແຊຜູ້ສາວ ມາເດີ ດຽວຊິພາໄປລ້ຽງງົວ ຊິພາທຸກພາຫຍ້າເນາະ. ມີແຕ່ງົວນີ້ແຫຼະບ່າວບາງກະ ງົວກໍບໍ່ແມ່ນງົວບ່າວບາງດອກເນາະ ງົວບ່າວບາງກໍມີແຕ່ສອງຕົວເທົ່ານັ້ນແຫຼະ. ກໍຄືງົວກະບໍ່ໄດ້ຫຼາຍພີ່ໆທຸກຄົນເອີຍ. ບ່າວບາງກໍບໍ່ໄດ້ມີງົວມີຄວາຍຫຍັງມາກມາຍດອກ ກໍຄືງົວແມ່ຫັ້ນແຫຼະເນາະ ງົວຂອງແມ່ເພິ່ນກໍໃຫ້ລ້ຽງ ປັນໃຫ້ລ້ຽງ ອອກລູກອອກເຕົ້າ ແລ້ວກໍເພິ່ນກໍປັນໃຫ້ປະມານນີ້ນະ. ບໍ່ຫຼາຍດອກ ສອງຕົວເນາະ ລູກກໍຫຼາຍຄົນເດ້ທຸກຄົນ. ອ້າຍນ້ອງຂອງບ່າວບາງກໍມີກັນຢູ່ສີ່ຄົນ. ເຮີ້ຍ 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 ໂອ້ຍ ໂຕເພິ່ນແລ່ນໄປແລ່ນມາແທ້ນີ້ ເບິ່ງ ເຄາະແມ ເຄາະ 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 ເຮີ້ຍ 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 ເຄາະເດີ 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 ນະ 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 ບັກນ້ອຍ ເອີ ເຄາະແມ ເອີ ເອີ ນະ ໄປແລ້ວ ເພິ່ນຈະເຫົ່າເດ້ ງົວນ້ອຍນັ້ນກະ ເຮີ້ຍ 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 ໄປແລ້ວກໍຈະເຫົ່າເຄາະນຳໝູ່ບັດນະ. ງົວກໍໄປຊີ້ແຫຼະທຸກຄົນເອີຍ ຄ່ຳມືດມາແລ້ວກະໄລ່ງົວເຂົ້າຄອກເຂົ້າແລງເນາະ. ອ່ະ ດຽວບ່າວບາງອັດປະຕູກ່ອນເດີພີ່ທຸກຄົນ. ກໍຄືຕອນນີ້ກໍເປັນບັນຍາກາດຍາມຄ່ຳເນາະ ບ່າວບາງກະມາຕັ້ງແຕ່ໄປເຮັດວຽກຫັ້ນແຫຼະທຸກຄົນ ກໍໄປເອົາເຂົ້າເນາະ ຄລິບກ່ອນນະ ກໍໄດ້ເອົາເຂົ້າຂຶ້ນໄປຖອກໄປຫຍັງ ກໍບໍ່ໄດ້ຖ່າຍບັນຍາກາດໃຫ້ເບິ່ງຊັ້ນດອກ ເພາະວ່າມັນໜັກເດ້ທຸກຄົນ ກໍເລີຍພາວຍໍເອົາພາວນັ້ນເນາະ. ອັນນີ້ກໍເລີຍບ່າວບາງມາຫາ ມາໄລ່ງົວເນາະ ໄປເບິ່ງນຳກັນ. ເອີ ກຸຍ ບໍ່ໄດ້ມັກເຂົ້າຄອກເດ້ງົວໂຕນີ້. ແຖວນີ້ນະເນາະ ແຕ່ກີ້ແມ່ບ່າວບາງຫັ້ນປູກມັນເນາະ ປູກມັນແລ້ວ ເຫັນບໍ່ນີ້ ມັນບໍ່ເປັນ ປູກກໍໄຜ່ກໍບໍ່ເປັນ ຕາຍ. ໂອ້ ໂຕມາຫາຄອງເອົາກໍໄຜ່ເຮົາໝົດເລີຍນີ້. ນີ້ ເລີ່ມປູກໃໝ່ອີກ ແຕ່ວ່າບໍ່ຮູ້ວ່າຊິຍັງບໍ່ ບໍ່ທັນໄດ້ຕັດໄມ້ອືບເລີຍ ບໍ່ບາງນະ. ນີ້ ເຖິກ ອັນນີ້ຄືງົວແມ່ຂອງບໍ່ບາງຊື້ມາ ຊື້ມາ 2000 ປາຍ ຊື້ມາຕອນມັນນ້ອຍໆເດ້ ນີ້ໃຫຍ່ເຕີບແລ້ວ ລາວຖອມໄດ້ສ່ຳໃດສ່ຳໜຶ່ງ ລາວກໍຊິຂາຍເດ້. ພໍໄດ້ເດີນລ້ຽງງົວນີ້ແຫຼະ ຢູ່ນີ້ກໍໄດ້. ຄ່ຳມືດເລີຍ. ກິນໄໝ? ກິນນ້ຳກ່ອນ. ໂອ້ ຍຸງກໍໂຄດຫຼາຍ. ມັນຕຸ້ຍຢູ່ຕອນມັນກິນຫຍ້າອີ່ມ, ແຕ່ຖ້າມັນກິນຫຍ້າບໍ່ອີ່ມກໍຄືວ່າຫັ້ນແຫຼະ. ອີ່ມບໍ່ນີ້? ຫຶ? ມາພີ້. ນະ ນະ ນະ. ໄປ ດຽວມອດໄດກ່ອນ ມອດໄຟໄດ. ດຽວພາເຮົາເບິ່ງໂຊນຍາມຄ່ຳຍາມແລງ ບັນຍາກາດຄ່ອຍຄ່ຳລົງແລງເດີເນາະ. ຄ່ຳມືດ ນີ້ຄືວິຖີຊີວິດຂອງບ່າວບາງ ບາງວັນປະມານນີ້. ປ່ອຍປາໄປແລ້ວທຸກຄົນ ນັ້ນເດ້ ຖົງຢາງ ປ່ອຍປາໄປ 200,000 ກີບເນາະ. ໂອ້ ໄດ້ເກີດເສີຍນີ້ນະ ເກີດແລ້ວ. ອໍ ໂຕ ບໍ່ໄດ້ຫົດຫຼາຍວັນເຕີບທຸກຄົນ 2 ວັນແລ້ວ ບໍ່ໄດ້ຫົດ 2 ວັນແລ້ວ. ເຄື່ອງປູກຂອງຝັງບ່າວບາງ ຊ່ວງນີ້ກໍມັນແບບວ່າເຮັດວຽກມາກັບຄ່ຳມາຊີ້ແຫຼະທຸກຄົນ ຄ່ຳມືດ ຄ່ຳມືດ ແລ້ວກໍມາແລ້ວກໍເມື່ອຍນຳອີກ. ອັນນີ້ຄືລອກເບິ່ງເນາະ ຜັກບຸ້ງກະ ກົກໄມ້ກົກ ອັນນີ້ກະເລີ່ມຫຼາຍແລ້ວທຸກຄົນ ນີ້ເລີ່ມອອກອັນນັ້ນແຫຼະ ແຕ່ວ່າມັນຢາກອັນນັ້ນນະ ຊິເອີ້ນວ່າຈັ່ງໃດ ນີ້ ມີບົ້ງມາກິນແດ່ນີ້ ມີບົ້ງມາກິນແລ້ວພີ່ໆທຸກຄົນ ໃບບໍ່ສວຍເລີຍ. ປະມານນີ້ເນາະ ອັນນີ້ຄືເຄື່ອງປູກເນາະ ເຄື່ອງປູກຢູ່ໃນສວນເນາະ. ກະເໝືອນເດີມຫັ້ນແຫຼະເນາະ ເພີ່ມເຕີມກໍຄືແຕກຍອດແຕກໃບອອກ ກະຖືວ່າດີເນາະທຸກຄົນ. ນີ້ ຕົວນີ້ກໍຖືວ່າແຕກຍອດອອກແລ້ວນີ້ ດຽວວາງໃຫ້ເບິ່ງເດີ. ນີ້ເຫັນບໍ່ ຜັກສະອົມ ໂຕ ແຕກຍອດອອກ ບໍ່ໄດ້ເຂົ້າມາຈອບຫຼາຍວັນ. ນີ້ ຜັກບ່າວບາງອອກແລ້ວເດີພີ່ໆເນາະ. ນີ້ກໍຄືແຕກ ໂອ້ ນີ້ໆໆ ລືມເຫັນ ເຕັງເຕັກຫຼາຍ ໜ້າຈະເປັນຮາກແລ້ວນີ້ເນາະ ເປັນຮາກແລ້ວຊິ ເນາະ. ຝົນຕົກມາວັນດຽວເທົ່ານັ້ນ ແຫ້ງແລ້ງຄືເກົ່າ. ເບິ່ງດູຕົ້ນໄມ້ໃບຫຍ້າ ຂຽວງາມແຕ່ຫຍ້າ ຢ່າງອື່ນບໍ່ງາມ. ເປັນຜັກເປັນຫຍັງນີ້ ບໍ່ຕາຍກໍຍັງໜ້ອຍໜຶ່ງເນາະ. ກາເຟທຸກຄົນ ຕົ້ນກາເຟເປັນແລ້ວ. ອ່ະ ມານີ້ແຫຼະພີ່ໆທຸກຄົນ ດຽວໄປເວະເຕົາກ່ອນ. ວິດີໂອໜ້າພໍ້ກັນໃໝ່ເດີ ຂໍໃຫ້ຢູ່ດີມີແຮງເນາະ ມີຄຳນຳສູ່ເນາະ. ດຽວບັງກັບກ່ອນບາດນີ້.